ອ້າວ ສະບາຍດີໝົດສູ່ຄູ່ສູ່ຄົນພີ່ນ້ອງ. ມື້ນີ້ຄຳປານຈະພາທຸກຄົນມາເບິ່ງສວນໝາກແຕງປະເທດເກົາຫຼີໃຕ້ພີ່ນ້ອງ. ມັນຈະບໍ່ຄືໝາກແຕງບ້ານເຮົາເດີພີ່ນ້ອງເດີ. ແລ້ວເຮົາມາເບິ່ງນຳກັນພີ່ນ້ອງ. ຕອນທີ່ຍັງບໍ່ທັນສຸກ ມັນຈະຂຽວຈັ່ງຊີ້ພີ່ນ້ອງ. ນີ້ເຫັນບໍ່? ມັນຈະຂຽວຈັ່ງຊີ້ ນີ້ ແຕ່ວ່າກິນບໍ່ໄດ້ພີ່ນ້ອງ ຂົມ ຂົມແຫຼະ ໂອ້ ຂົມສຸດແຫຼະນີ້. ເຮົາມາເບິ່ງໜ່ວຍທີ່ວ່າເລີ່ມຈະສຸກພີ່ນ້ອງ. ນີ້ໜ່ວຍກຳລັງທີ່ວ່າຈະເລີ່ມສຸກພີ່ນ້ອງ. ມັນຈະຂຽວໜ້ອຍໜຶ່ງ ແລ້ວກະເຫຼືອງໜ້ອຍໜຶ່ງເນາະ. ແລ້ວເຮົາມາເບິ່ງໜ່ວຍທີ່ວ່າມັນສຸກແທ້ພີ່ນ້ອງ. ນີ້ ອັນນີ້ທີ່ວ່າໜ່ວຍມັນສຸກແທ້ພີ່ນ້ອງ. ນີ້ ເຫຼືອງອ່ອງຕ້ອງພີ່ນ້ອງ ງາມອີກພີ່ນ້ອງ ມີສີສັນອີກ ເຫັນບໍ່? ເອີຍ ເຫັນບໍ່? ແຕ່ວ່າໝາກແຕງປະເທດເກົາຫຼີໃຕ້ນີ້ ແຊບພີ່ນ້ອງ ແຊບ ແຊບ ຫວານແລ້ວກໍຫອມ ຄືແບບມີນ້ຳຫອມແບບສະເປຫັ້ນນະ ປົນໄປຫັ້ນນະ ຫອມແລ້ວກໍຫວານພີ່ນ້ອງ ແພງພີ່ນ້ອງ. ຢາກໄດ້ແນວມາປູກບ້ານເຮົາເດ້ພີ່ນ້ອງເນາະ. ດຽວນີ້ຫັ້ນລາຄານີ້ ຢູ່ໃນໂຮງງານເຂົາເຈົ້າເຮັດເປັນແພັກເປັນແພັກໄປສົ່ງເນາະ. ລາຄາຕົກ 200,000 ປາຍວອນພີ່ນ້ອງ. ຄັນໄລ່ເງິນກີບເຮົາກະເກືອບເຂົ້າ 2 ລ້ານພີ່ນ້ອງ ເກືອບ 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 ເພາະວ່າຄັນໄລ່ວ່າ 100,000 ວອນ ມັນກະຕົກຢູ່ 700,000 800,000 ປະມານນັ້ນພີ່ນ້ອງ. ເກືອບ ເກືອບເນາະ ລາຄາຂຶ້ນແລ້ວກະແພງພີ່ນ້ອງ. ຊ່ວງນີ້ນະ ຄົນເກົາຫຼີ ໂອ້ໂທ້ ບຸກໜັກເລີຍພີ່ນ້ອງ ສວນໝາກແຕງນີ້. ນີ້ພີ່ນ້ອງ ຄຳປານຈະອະທິບາຍກ່ຽວກັບຮາວໂຕນີ້ເນາະ. ເປັນຫຍັງເຂົາເຈົ້າເອົາແຜ່ນຢາງປົກ? ເພາະວ່າຖ້າບໍ່ເຮັດບໍ່ໄດ້ກິນພີ່ນ້ອງ ເພາະວ່າປະເທດເກົາຫຼີໃຕ້ ຄືທຸກຄົນຮູ້ເນາະ ມັນໜາວຕະຫຼອດພີ່ນ້ອງ. ຈັກໜ້ອຍຫິມະ ຈັກໜ້ອຍລົມ ແລະ ຈັກໜ້ອຍຝົນ ແລະ ມັນມີຫຼາຍລະດູການ ປະເທດເກົາຫຼີໃຕ້ພີ່ນ້ອງ. ຝົນຟ້າອາກາດນີ້ມັນຫຼາຍໃຈຄືຄົນເຮົາພີ່ນ້ອງ. ຈັກໜ້ອຍຊົ່ວໂມງນີ້ໜາວ ຈັກໜ້ອຍຊົ່ວໂມງນີ້ຕົກ ຈັກໜ້ອຍຊົ່ວໂມງນີ້ໜາວພີ່ນ້ອງ. ບໍ່ຄືກັນພີ່ນ້ອງ. ຫຼາຍໃຈຂະໜາດ ອາກາດປະເທດເກົາຫຼີໃຕ້ພີ່ນ້ອງ. ຄັນບໍ່ເຮັດໂຕນີ້ນັ້ນບໍ່ໄດ້ກິນເລີຍພີ່ນ້ອງ. ຄັນບໍ່ເຮັດໂຕນີ້ປົກ ຈະເປັນປູກຜັກ ປູກຜັກຫອມ ອີ່ຫຍັງຕ່າງໆ ທຸກຢ່າງ ຄັນບໍ່ໄດ້ເຮັດໂຕນີ້ປົກ ມັນບໍ່ໄດ້ກິນພີ່ນ້ອງ ຍາກ. ເຮັດກໍແຕ່ຕ້ອງໄດ້ເຮັດເນາະ. ເຫັນບໍ່ພີ່ນ້ອງ ເຈົ້າເຮັດນີ້ ໂອ້ ໃຊ້ງົບຫຼາຍພີ່ນ້ອງ. ເບິ່ງເຂົາເຈົ້າເຮັດແຜ່ນຢາງ ປູຫຍັງຕ່າງໆ ພີ່ນ້ອງ ເບິ່ງເຫຼັກ ເບິ່ງເຂົາເຈົ້າໃສ່ ໂອ້ ທຸກຢ່າງນີ້ພີ່ນ້ອງ. ຄັນແມ່ນເຮັດຢູ່ບ້ານເຮົານີ້ ບໍ່ມີກຳໄລດອກ ມີແຕ່ລົບທຶນພີ່ນ້ອງ. ເຂົາເຈົ້າເຮັດ ໂອ້ ພີ່ນ້ອງ ປານໂຮງງານໄປເລີຍພີ່ນ້ອງ. ທຸກຢ່າງເປັນໄຟບໍ ລະບົບໄຟນີ້ໃຊ້ຫຼາຍພີ່ນ້ອງ. ຈະເປັນທໍ່ນ້ຳເຂົາເຈົ້າແລ່ນຕາມພື້ນນີ້ ແລ່ນແບບລຳລຽງຮາກຂອງໝາກແຕງເນາະ. ທາງເທິງກໍຈະມີແບບຊ່ອງລົມອີ່ຫຍັງຕ່າງໆ ໃສ່ລະບົບໄຟອີ່ຫຍັງຕ່າງໆ. ບັດນີ້ລະບົບນ້ຳ ລະບົບທີ່ວ່າລຳລຽງໝາກບໍ ລະບົບແບບຂ້າເຊື້ອບໍ ໂອ້ ປົນກັນໄປພີ່ນ້ອງ ຫຼາຍຢ່າງຂະໜາດ. ຕ້ອງໄດ້ເຮັດໂຕນີ້ກັ້ງພີ່ນ້ອງ ຄັນບໍ່ເຮັດບໍ່ໄດ້. ມັນຕ້ອງມີຊ່ອງເປີດອາກາດ ຊ່ອງອີ່ຫຍັງຕ່າງໆ ພີ່ນ້ອງ. ປາໂທ້ ເອົ້າ ອັນນີ້ແຫຼະພີ່ນ້ອງ ສວນໝາກແຕງປະເທດເກົາຫຼີໃຕ້ພີ່ນ້ອງ. ຜູ້ໃດໄດ້ມາເຮັດສວນໝາກແຕງນີ້ກະຄອມເມັນມາໄດ້ເດີ. ມັນຈະມີສວນໝາກສະຕໍເບີຣີ ໝາກເລັ່ນບໍ ໝາກເຜັດ ຫຼາຍຢ່າງພີ່ນ້ອງເນາະ. ແຕ່ວ່າໂຕນີ້ແພງກວ່າໝາກເລັ່ນ ໝາກສະຕໍເບີຣີ ຫຍັງຕ່າງໆ ໝາກນີ້ເນາະ ແພງກວ່າ ເພາະວ່າໝາກແຕງໂຕນີ້ເນາະ ແພງກວ່າໝາກສະຕໍເບີຣີ ໝາກເຜັດ ໝາກເລັ່ນ ອີ່ຫຍັງຕ່າງໆ ພີ່ນ້ອງ. ອັນນີ້ແຫຼະພີ່ນ້ອງ ໃຜທີ່ວ່າມາເຮັດວຽກຕາມລະດູການເນາະ ອັນນີ້ແມ່ນເອີ້ນວ່າການກະເສດຂອງປະເທດເກົາຫຼີໃຕ້ ເຂົາເຈົ້າເຮັດ. ເອົ້າ ເຂົາເຈົ້າຫາເງິນ ໂອ້ ພີ່ນ້ອງ ພິລຶກເລີຍ ຄົນເກົາຫຼີເຮັດວຽກນີ້. ເຮົາເບິ່ງປະເທດເຂົາຄືເຮັດວຽກຄືຈິບລຳບລອຍ ຄືຈິບໍ່ໜັກຄືບ້ານເຮົາ. ບ້ານເຮົານີ້ບໍ່ສ່ຳຂີ້ກະຕຶກບ້ານເຂົານະ ອາຍຸ 70 80 ເຮັດວຽກໄວກວ່າເຮົາອີກ ເຮົາຍັງບໍ່ທັນພີ່ນ້ອງ. ໂອ້ ຍອມເລີຍຄົນເກົາຫຼີໃຕ້ນີ້ເຮັດວຽກ. ຂະໜາດເຮົານີ້ເຮັດວຽກເດືອນໜຶ່ງນີ້ພັກສອງມື້ສາມມື້ຍັງຈົ່ມ ເຂົາເຈົ້ານີ້ເຮັດວຽກຍາກຈະມີເວລາພັກພີ່ນ້ອງ. ເຂົາເຈົ້າເຮັດຈົນມັນຈົບລະດູການໂຕນີ້ນະ ເອີ້ນວ່າວຽກລະດູການເນາະ ຈົບລະດູການຈົນໝາກແຕງຕາຍໝົດ ເຂົາຈຶ່ງພັກບາດດຽວ. ພັກແລ້ວເຂົາກໍໄປທ່ຽວໜ້ອຍໜຶ່ງ ມາເຂົາກໍມາກັບເຮັດອີກ ເພາະວ່າມັນເຮັດຕາມລະດູການເດ້ ມັນມີຫຼາຍລະດູການປະເທດເກົາຫຼີໃຕ້ເນາະ. ສະນັ້ນ ໃຜທີ່ໄດ້ມາກໍສູ້ໆເດີພີ່ນ້ອງເດີ. ບາງຄົນມາແລ້ວຢ່າຈົ່ມພີ່ນ້ອງ. ເອົາຄວາມຄິດ ເອົາການພັດທະນາຂອງປະເທດເຂົາ ແລ້ວມານຳໃຊ້ຊີວິດຕົວເອງ ແລ້ວມາພັດທະນາບ້ານເມືອງຕົວເອງ ມາເຮັດພີ່ນ້ອງ. ເອົ້າ ມີສ່ຳນີ້ ບາຍບາຍພີ່ນ້ອງ ໝົດສູ່ຄູ່ສູ່ຄົນ.